ກາດການຈະລາຈອນຂອງຍານພາຫະນະຢູ່ບໍລິເວນທາງດ້ານໜ້າສະຖານີລົດໄຟລາວຈີນ ນະຄອນຫຼວງວຽງຈັນ. ບໍລິສັດທາງລົດໄຟລາວຈີນລາຍງານໃຫ້ຮູ້ວ່າ ເພິ່ນເອງກໍໄດ້ປະກາດການຈະລາຈອນຂອງຍານພາຫະນະຢູ່ບໍລິເວນທາງດ້ານໜ້າສະຖານີລົດໄຟລາວຈີນນະຄອນຫຼວງວຽງຈັນ. ຜູ້ໂດຍສານ ແລະ ນັກທ່ອງທ່ຽວທີ່ເຄົາລົບນັບຖື, ອີງຕາມການຕອບຮັບຈາກສັງຄົມ ເພື່ອຮັບປະກັນການຈະລາຈອນໃຫ້ເປັນລະບຽບຮຽບຮ້ອຍຢູ່ສະຖານີລົດໄຟນະຄອນຫຼວງວຽງຈັນ ແລະ ໃຫ້ປະຊາຊົນທຸກຄົນໄດ້ຮັບຄວາມມ່ວນຊື່ນ ສະດວກສະບາຍໃນການເດີນທາງໄປຮ່ວມສະເຫຼີມສະຫຼອງບຸນປີໃໝ່ລາວ. ບໍລິສັດບໍລິຫານ ແລະ ຄຸ້ມຄອງສະຖານີລົດໄຟລາວຈີນ ຈຶ່ງຂໍປະກາດລະບຽບການຈະລາຈອນໃນໄລຍະບຸນປີໃໝ່, ເຊິ່ງມີລາຍລະອຽດດັ່ງຕໍ່ໄປນີ້. ໜຶ່ງ, ພາຫະນະຂົນສົ່ງ ລວມທັງພາຫະນະຂອງສະມາຄົມຂົນສົ່ງໂດຍສານ, ລົດບໍລິການ ແລະ ເອີ້ນຜ່ານທາງອອນລາຍ ແລະ ພາຫະນະອື່ນໆຕາມກົດໝາຍຂອງ ສປປ ລາວ ຄວນລໍຖ້າຮັບຜູ້ໂດຍສານຕາມເຂດທີ່ໄດ້ກຳນົດໄວ້ຢ່າງເຂັ້ມງວດ, ຫ້າມຈອດຕັນທາງອອກ, ຫ້າມຈອດລົດຕັນລົດຄົນອື່ນ ແລະ ຫ້າມຈອດລົດຕັນຖະໜົນຫົນທາງພາຍໃນເຂດສະຖານີລົດໄຟລາວຈີນ. ສອງ, ພາຫະນະວຽກລັດຖະການ ກະລຸນາແຈ້ງຂໍ້ມູນການເດີນທາງທີ່ເປັນທາງການຂອງທ່ານ ໃຫ້ບໍລິສັດທາງລົດໄຟລາວຈີນຈຳກັດ ແລະ ບໍລິສັດບໍລິຫານສະຖານີລ່ວງໜ້າ ເພື່ອໃຫ້ໄດ້ເດີນທາງຕາມກຳນົດເວລາ ແລະ ປະຕິບັດຕາມຄຳແນະນຳການຈະລາຈອນ. ບໍ່ອະນຸຍາດເຂົ້າໄປນຳໃຊ້ເຂດພື້ນທີ່ຂອງຜູ້ໂດຍສານທົ່ວໄປ, ນຳໃຊ້ບັດຜ່ານປະຕູພິເສດ ແລະ ບໍລິສັດບໍລິຫານ ແລະ ຄຸ້ມຄອງສະຖານີລົດໄຟລາວຈີນ ຈະອຳນວຍຄວາມສະດວກໃນການເດີນທາງໃຫ້ທ່ານ. ສາມ, ພາຫະນະຂອງບໍລິສັດນຳທ່ຽວ ຫ້າມນຳໃຊ້ບ່ອນຈອດລົດຜູ້ໂດຍສານທົ່ວໄປ, ຄວນເຂົ້າແຖວເພື່ອເຂົ້າບ່ອນລໍຖ້າຕາມເວລາລົດໄຟມາເຖິງ. ຫ້າມບໍ່ໃຫ້ຈອດລ່ວງໜ້າໃນໄລຍະເວລາທີ່ແກ່ຍາວ ແລະ ໃຫ້ປະຕິບັດຕາມການຊີ້ນຳຂອງພະນັກງານບໍລິສັດບໍລິຫານ ແລະ ຄຸ້ມຄອງສະຖານີລົດໄຟລາວຈີນ. ສີ່, ພາຫະນະສ່ວນຕົວ ປະຕິບັດຕາມລະບຽບການເຂົ້າອອກສະຖານີລົດໄຟຕາມຈຸດຕ່າງໆ, ຫ້າມບໍ່ໃຫ້ເຂົ້າມາຈອດລໍຖ້າເກີນ 2 ຊົ່ວໂມງ, ຫ້າມຈອດລົດຜິດລະບຽບ, ຂັບຂີ່ສວນເລນທາງ ແລະ ຈອດລົດເປັນເວລາດົນ. ຫ້າ, ໜ່ວຍງານບໍລິຫານ ແລະ ຄຸ້ມຄອງສະຖານີລົດໄຟລາວຈີນ ໄດ້ຈັດວາງໜ່ວຍງານເຄື່ອນທີ່ຫ້າກຸ່ມ, ເຊິ່ງປະຕິບັດງານໃນຊ່ວງເວລາເລັ່ງດ່ວນ ນັບແຕ່ 7 ໂມງ 00 ນາທີ ຫາ 9 ໂມງ ແລະ 19 ໂມງ ເຖິງ 21 ໂມງ 00 ຕອນແລງ. ເມື່ອມີເຫດການສຸກເສີນ, ຈະມີມາດຕະການດຳເນີນງານຄວບຄຸມແບບພິເສດ. ຂໍໃຫ້ທຸກພາກສ່ວນກ່ຽວຂ້ອງຂອງສັງຄົມປະຕິບັດຕາມກົດລະບຽບໄດ້ວາງອອກຢ່າງເຂັ້ມງວດ. ຫົກ, ໜ່ວຍງານບໍລິຫານ ແລະ ຄຸ້ມຄອງສະຖານີລົດໄຟລາວຈີນ ຈະປະຕິບັດຕໍ່ພາຫະນະທີ່ນຳໃຊ້ຊ່ອງທາງທີ່ບໍ່ຖືກຕ້ອງ ເຊັ່ນ ຊ່ອງທາງໜີໄຟສຸກເສີນ, ຈອດບໍ່ຖືກບ່ອນທີ່ກຳນົດໃຫ້ຈອດ, ລັກລອບຜ່ານປະຕູເກັບເງິນຄ່າຝາກລົດ, ລ້ຽວກັບແບບກະທັນຫັນ, ຈອດລົດບ່ອນພາຫະນະຈອດຄ້າງຄືນ, ຈອດລົດໄລຍະ 30 ແມັດ ໃກ້ບ່ອນທາງໂຄ້ງ, ບ່ອນກັບລົດ ແລະ ໃກ້ທາງຍ່າງ. ທັງໝົດນີ້ຈະຖືກລາຍງານຫາບໍລິສັດທາງລົດໄຟລາວຈີນ ເພື່ອນຳເຂົ້າລາຍຊື່ປ້າຍລົດ ແລະ ບຸກຄົນທີ່ຕ້ອງເຂົ້າລາຍງານຕໍ່ຫ້ອງການຕຳຫຼວດປ້ອງກັນຄວາມສະຫງົບ. ດັ່ງນັ້ນ, ຂໍໃຫ້ຜູ້ຂັບຂີ່ ແລະ ນຳໃຊ້ພາຫະນະປະຕິບັດຕາມລະບຽບຈະລາຈອນ, ປະຕິບັດຕາມປ້າຍແນະນຳ ແລະ ການແນະນຳຂອງພະນັກງານສະຖານີ, ມາຮ່ວມສ້າງບັນຍາກາດໃນການເດີນທາງພັກຜ່ອນໃນບຸນປີໃໝ່ລາວ ໃຫ້ມີຄວາມປອດໄພ, ສະດວກ ແລະ ເປັນລະບຽບຮຽບຮ້ອຍ. ບໍລິສັດທາງລົດໄຟລາວຈີນ ຈຳກັດ. ນອກຈາກນັ້ນ, ບໍລິສັດທາງລົດໄຟລາວຈີນ ຍັງໄດ້ອອກແຈ້ງການອັບເດດຕາຕະລາງແກ່ແລ່ນລົດໄຟຫຼ້າສຸດຂອງບໍລິສັດທາງລົດໄຟລາວຈີນ ຈຳກັດ ເລີ່ມແຕ່ວັນທີ 10 ເມສາ 2025 ເປັນຕົ້ນໄປ. ສຳລັບຖ້ຽວລົດ D88 ຖ້ຽວລົດອອກຈາກນະຄອນຫຼວງວຽງຈັນ ໃນເວລາຕອນ 8 ໂມງເຊົ້າ ແລ້ວໄປຮອດວັງວຽງແມ່ນ 8 ໂມງ 52 ນາທີ, ອອກຈາກວັງວຽງ 8 ໂມງກັບ 55 ນາທີ, ໄປເຖິງຫຼວງພະບາງ 9 ໂມງ 45 ນາທີ, ອອກຈາກສະຖານີຫຼວງພະບາງ 9 ໂມງ 49 ນາທີ, ໄປເຖິງສະຖານີເມືອງໄຊ 10 ໂມງກັບ 43 ນາທີ, ແລ້ວອອກຈາກສະຖານີເມືອງໄຊໃນເວລາ 10 ໂມງກັບ 46 ນາທີ, ໄປເຖິງບໍ່ເຕັນແມ່ນ 11 ໂມງ 17 ນາທີ, ແລ້ວອອກຈາກສະຖານີບໍ່ເຕັນແມ່ນ 12 ໂມງ 07 ນາທີ. ສ່ວນ D86 ອອກຈາກສະຖານີຫຼວງພະບາງ 13 ໂມງ 35 ນາທີ, ໄປເຖິງສະຖານີເມືອງໄຊ ແຂວງອຸດົມໄຊ 14 ໂມງ 46 ນາທີ, ແລ້ວອອກຈາກສະຖານີເມືອງໄຊ 14 ໂມງ 50 ນາທີ, ໄປເຖິງສະຖານີບໍ່ເຕັນ 15 ໂມງ 21 ນາທີ, ແລ້ວອອກຈາກສະຖານີບໍ່ເຕັນ 14 ໂມງ 08 ນາທີ. ສ່ວນວ່າ C82 ອອກຈາກສະຖານີນະຄອນຫຼວງວຽງຈັນ 13 ໂມງ 30 ນາທີ, ໄປເຖິງສະຖານີວັງວຽງ 14 ໂມງ 23 ນາທີ, ແລ້ວອອກຈາກສະຖານີວັງວຽງ 14 ໂມງ 29 ນາທີ, ໄປເຖິງຫຼວງພະບາງ 15 ໂມງ 40 ນາທີ, ແລ້ວອອກຈາກສະຖານີຫຼວງພະບາງ 15 ໂມງ 46 ນາທີ, ໄປເຖິງສະຖານີເມືອງໄຊ 16 ໂມງ 41 ນາທີ, ແລ້ວອອກຈາກສະຖານີເມືອງໄຊ 16 ໂມງ 45 ນາທີ, ໄປເຖິງສະຖານີນາເຕີຍ 17 ໂມງ 12 ນາທີ, ແລ້ວອອກຈາກສະຖານີນາເຕີຍ 17 ໂມງ 16 ນາທີ, ໄປເຖິງບໍ່ເຕັນແມ່ນ 15 ໂມງກັບ 25 ນາທີ. ສ່ວນຖ້ຽວ C98 ແມ່ນອອກຈາກສະຖານີນະຄອນຫຼວງວຽງຈັນ 7 ໂມງກັບ 20 ນາທີ, ໄປເຖິງສະຖານີວັງວຽງ 8 ໂມງກັບ 12 ນາທີ, ແລ້ວອອກຈາກສະຖານີວັງວຽງ 8 ໂມງກັບ 16 ນາທີ, ໄປເຖິງສະຖານີຫຼວງພະບາງ 9 ໂມງ 6 ນາທີ. ສ່ວນຖ້ຽວ C92 ອອກຈາກສະຖານີນະຄອນຫຼວງວຽງຈັນແມ່ນ 9 ໂມງກັບ 45 ນາທີ, ໄປເຖິງສະຖານີວັງວຽງ 10 ໂມງກັບ 40 ນາທີ, ອອກຈາກສະຖານີວັງວຽງ 10 ໂມງ 45 ນາທີ, ແລ້ວໄປເຖິງສະຖານີຫຼວງພະບາງແມ່ນ 11 ໂມງ 47 ນາທີ. ສ່ວນຖ້ຽວ C84 ອອກຈາກສະຖານີນະຄອນຫຼວງວຽງຈັນແມ່ນ 16 ໂມງກັບ 5 ນາທີ, ໄປເຖິງສະຖານີໂພນໂຮງແມ່ນ 14 ໂມງ 48 ນາທີ, ອອກຈາກສະຖານີໂພນໂຮງ 16 ໂມງກັບ 50 ນາທີ, ແລ້ວໄປເຖິງສະຖານີວັງວຽງ 17 ໂມງກັບ 18 ນາທີ, ອອກຈາກສະຖານີວັງວຽງ 17 ໂມງ 22 ນາທີ, ແລ້ວໄປເຖິງສະຖານີຫຼວງພະບາງ 18 ໂມງກັບ 26 ນາທີ. ບັດນີ້ເຮົາມາເບິ່ງຖ້ຽວລົດໄຟທຳມະດານຳກັນ, ກໍຄື K12. ລົດອອກຈາກສະຖານີນະຄອນຫຼວງວຽງຈັນແມ່ນ 8 ໂມງກັບ 40 ນາທີ, ໄປເຖິງສະຖານີໂພນໂຮງ 9 ໂມງກັບ 19 ນາທີ, ອອກຈາກສະຖານີໂພນໂຮງແມ່ນ 9 ໂມງ 24 ນາທີ, ໄປເຖິງສະຖານີວັງວຽງ 10 ໂມງ 00 ນາທີ, ອອກຈາກສະຖານີວັງວຽງແມ່ນ 10 ໂມງກັບ 6 ນາທີ, ແລ້ວໄປເຖິງສະຖານີກາສີ 10 ໂມງກັບ 33 ນາທີ, ອອກຈາກສະຖານີກາສີ 10 ໂມງກັບ 38 ນາທີ, ໄປເຖິງສະຖານີຫຼວງພະບາງ 11 ໂມງກັບ 22 ນາທີ, ອອກຈາກສະຖານີຫຼວງພະບາງ 11 ໂມງ 30 ນາທີ, ໄປເຖິງສະຖານີເມືອງງາ 12 ໂມງກັບ 21 ນາທີ, ອອກຈາກສະຖານີເມືອງງາ 12 ໂມງ 26 ນາທີ, ແລ້ວໄປເຖິງສະຖານີເມືອງໄຊ 12 ໂມງ 55 ນາທີ, ອອກຈາກສະຖານີເມືອງໄຊໃນເວລາ 13 ໂມງ, ໄປຮອດສະຖານີນາໝໍ້ 13 ໂມງກັບ 26 ນາທີ, ອອກຈາກສະຖານີນາໝໍ້ແມ່ນ 13 ໂມງ 42 ນາທີ, ໄປເຖິງສະຖານີນາເຕີຍ 13 ໂມງ 55 ນາທີ, ອອກຈາກສະຖານີນາເຕີຍແມ່ນ 14 ໂມງ, ແລ້ວໄປເຖິງສະຖານີບໍ່ເຕັນ 14 ໂມງກັບ 10 ນາທີ. ນີ້ແມ່ນເປັນຖ້ຽວລົດໄຟ K12 ຖ້ຽວທຳມະດາ. ກໍຄືຖ້ຽວລົດໄຟທີ່ອອກຈາກນະຄອນຫຼວງວຽງຈັນໄປຫາທາງບໍ່ເຕັນ. ບັດນີ້ເຮົາກໍມາເບິ່ງຖ້ຽວທີ່ບໍ່ເຕັນມາຫານະຄອນຫຼວງວຽງຈັນ. ຂາກັບສະເພາະ D87 ອອກຈາກບໍ່ເຕັນແມ່ນເວລາ 12 ໂມງ 35 ນາທີ. ລົດຈອດເນາະ ອັນນີ້ເຈົ້າ ທ່ານຜູ້ຊົມ ລົດຈອດແມ່ນ 12 ໂມງ 35 ນາທີ. ສ່ວນອອກຈາກສະຖານີບໍ່ເຕັນແມ່ນ 13 ໂມງກັບ 27 ນາທີ. ມາເຖິງເມືອງໄຊ 13 ໂມງ 57 ນາທີ ແລ້ວອອກຈາກສະຖານີເມືອງໄຊ 14 ໂມງ 00 ນາທີ ໄປເຖິງຫຼວງພະບາງ 14 ໂມງກັບ 54 ນາທີ ແລ້ວອອກຈາກສະຖານີຫຼວງພະບາງ 14 ໂມງກັບ 58 ນາທີ. ມາເຖິງສະຖານີວັງວຽງ 15 ໂມງ 49 ນາທີ ແລ້ວອອກຈາກສະຖານີວັງວຽງ 15 ໂມງກັບ 52 ນາທີ. ເຖິງນະຄອນຫຼວງວຽງຈັນໃນເວລາ 16 ໂມງກັບ 44 ນາທີ. ນັ້ນແມ່ນຖ້ຽວ D87. ສ່ວນຖ້ຽວ D85 ລົດມາຮອດບໍ່ເຕັນນີ້ແມ່ນ 9 ໂມງກັບ 31 ນາທີ ແລ້ວອອກຈາກສະຖານີບໍ່ເຕັນແມ່ນ 10 ໂມງກັບ 31 ນາທີ. ມາເຖິງສະຖານີເມືອງໄຊໃນເວລາ 11 ໂມງກັບ 18 ນາທີ ແລ້ວອອກຈາກສະຖານີເມືອງໄຊໃນເວລາ 11 ໂມງ 24 ນາທີ. ມາເຖິງສະຖານີຫຼວງພະບາງແມ່ນ 12 ໂມງກັບ 20 ນາທີ ແລະ ຈອດຢູ່ທີ່ນັ້ນ. ສ່ວນວ່າຂະບວນ 481 ແມ່ນອອກຈາກສະຖານີບໍ່ເຕັນໃນເວລາ 17 ໂມງກັບ 55 ນາທີ ແລ້ວໄປຮອດສະຖານີນາເຕີຍ 18 ໂມງກັບ 4 ນາທີ, ອອກຈາກສະຖານີນາເຕີຍ 18 ໂມງ 7 ນາທີ, ເຖິງສະຖານີເມືອງໄຊ 18 ໂມງ 33 ນາທີ ແລ້ວອອກຈາກສະຖານີເມືອງໄຊ 18 ໂມງກັບ 37 ນາທີ, ມາເຖິງສະຖານີຫຼວງພະບາງໃນເວລາ 19 ໂມງ 31 ນາທີ, ອອກຈາກຫຼວງພະບາງ 19 ໂມງ 31 ນາທີ, ມາເຖິງສະຖານີວັງວຽງ 20 ໂມງກັບ 29 ນາທີ, ອອກຈາກສະຖານີວັງວຽງແມ່ນ 20 ໂມງກັບ 33 ນາທີ ແລ້ວຮອດນະຄອນຫຼວງວຽງຈັນໃນເວລາ 21 ໂມງ 26 ນາທີ ຕອນຄ່ຳຄືນ. ສ່ວນວ່າ 497 ນີ້ຖືວ່າອອກຈາກສະຖານີຫຼວງພະບາງບາດນີ້ ໃນເວລາ 10 ໂມງກັບ 30 ນາທີ ແລ້ວມາຈອດທີ່ສະຖານີວັງວຽງໃນເວລາ 11 ໂມງກັບ 33 ນາທີ, ອອກຈາກສະຖານີວັງວຽງ 11 ໂມງ 37 ນາທີ, ມາຈອດທີ່ສະຖານີໂພນໂຮງ 12 ໂມງກັບ 4 ນາທີ, ແລ້ວອອກຈາກສະຖານີໂພນໂຮງ 12 ໂມງກັບ 6 ນາທີ, ມາຮອດສະຖານີນະຄອນຫຼວງວຽງຈັນໃນເວລາ 12 ໂມງກັບ 38 ນາທີ. ສ່ວນວ່າຂະບວນ 491 ອອກຈາກສະຖານີຫຼວງພະບາງໃນເວລາ 12 ໂມງ 50 ນາທີ, ແລ້ວມາເຖິງສະຖານີວັງວຽງ 13 ໂມງກັບ 41 ນາທີ, ແລ້ວອອກຈາກສະຖານີວັງວຽງ 13 ໂມງ 46 ນາທີ, ມາເຖິງນະຄອນຫຼວງວຽງຈັນໃນເວລາ 14 ໂມງກັບ 56 ນາທີ. ສ່ວນ 483 ຂະບວນ 483 ອອກຈາກສະຖານີຫຼວງພະບາງໃນເວລາ 18 ໂມງ 56 ນາທີ, ແລ້ວມາເຖິງສະຖານີວັງວຽງໃນເວລາ 19 ໂມງ 47 ນາທີ, ອອກຈາກສະຖານີວັງວຽງ 19 ໂມງ 51 ນາທີ, ມາເຖິງນະຄອນຫຼວງວຽງຈັນໃນເວລາ 20 ໂມງກັບ 44 ນາທີ. ສ່ວນຂະບວນທຳມະດາ K11 ຖືວ່າອອກຈາກສະຖານີບໍ່ເຕັນໃນເວລາ 15 ໂມງ 00 ນາທີ ແລ້ວມາຈອດຢູ່ທີ່ສະຖານີນາເຕີຍ 15 ໂມງ 11 ນາທີ, ອອກຈາກນາເຕີຍ 15 ໂມງ 16 ນາທີ, ມາຈອດທີ່ສະຖານີນາໝໍ້ 15 ໂມງ 29 ນາທີ, ອອກຈາກສະຖານີນາໝໍ້ 15 ໂມງ 34 ນາທີ, ມາຈອດທີ່ສະຖານີເມືອງໄຊ 16 ໂມງ 00 ນາທີ ແລ້ວອອກຈາກສະຖານີເມືອງໄຊໃນເວລາ 16 ໂມງ 06 ນາທີ, ມາຈອດທີ່ສະຖານີເມືອງງາ 16 ໂມງ 42 ນາທີ, ແລ້ວອອກຈາກສະຖານີເມືອງງາ 16 ໂມງ 46 ນາທີ, ມາຈອດທີ່ຫຼວງພະບາງ 17 ໂມງ 30 ນາທີ, ອອກຈາກຫຼວງພະບາງໃນເວລາ 17 ໂມງ 38 ນາທີ, ມາຈອດທີ່ສະຖານີກາສີ 18 ໂມງ 21 ນາທີ, ແລ້ວອອກຈາກສະຖານີກາສີໃນເວລາ 18 ໂມງ 25 ນາທີ, ມາຈອດທີ່ວັງວຽງ 18 ໂມງກັບ 52 ນາທີ, ອອກຈາກສະຖານີວັງວຽງ 18 ໂມງກັບ 58 ນາທີ, ແລ້ວມາຈອດທີ່ສະຖານີໂພນໂຮງ 19 ໂມງ 34 ນາທີ, ອອກຈາກສະຖານີໂພນໂຮງໃນເວລາ 19 ໂມງ 38 ນາທີ, ມາຮອດສະຖານີນະຄອນຫຼວງວຽງຈັນໃນເວລາ 20 ໂມງກັບ 17 ນາທີ. ເຈົ້າ ທ່ານຜູ້ຊົມ, ນີ້ຖືວ່າເປັນການອັບເດດໃໝ່ຕາຕະລາງໃນການເດີນລົດ ຫຼືວ່າຖ້ຽວລົດລະຫວ່າງນະຄອນຫຼວງວຽງຈັນຫາບໍ່ເຕັນ ແລ້ວກໍບໍ່ເຕັນເຖິງນະຄອນຫຼວງວຽງຈັນ, ເຊິ່ງເພິ່ນຈະເລີ່ມແຕ່ວັນທີ 10 ເມສາ 2025 ນີ້ເປັນຕົ້ນໄປ. ຂໍຂອບໃຈທີ່ໃຫ້ກຽດຕາມຮັບຊົມ. ຂອບໃຈຂໍ້ມູນຈາກທາງ LCR Lao China Railway ຂອບໃຈທີ່ກົດ Subscribe ສະບາຍດີເຈົ້າ.